ສະພາທິດສະດີສູນກາງພັກໄດ້ຈັດກອງປະຊຸມພິຈາລະນາຮັບຮອງເອົາຫຼັກສູດທິດສະດີການເມືອງສາມຂັ້ນສະບັບປັບປຸງ 2026 ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ຖັນແຖວພະນັກງານສະມາຊິກພັກ, ທະຫານ, ນາຍທະຫານ, ນາຍຕຳຫຼວດ, ກຳແໜ້ນບັນດາຫຼັກມູນທິດສະດີມາກເລນິນ ເປັນຕົ້ນກໍແມ່ນທິດສະດີປັດຊະຍາເສດຖະສາດການເມືອງ. ໃນມື້ວັນທີ 18 ພຶດສະພາ 2026 ນີ້, ສະພາທິດສະດີສູນກາງພັກໄດ້ມີການຈັດກອງປະຊຸມພິຈາລະນາຮັບຮອງເອົາຫຼັກສູດທິດສະດີການເມືອງສາມຂັ້ນສະບັບປັບປຸງ 2026 ເຊິ່ງຈັດຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ຂອງສຳນັກງານສະພາທິດສະດີສູນກາງພັກ ໂດຍການເປັນປະທານຂອງສະຫາຍປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ. ໂດຍປະຕິບັດຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການກະກຽມປັບປຸງຫຼັກສູດທິດສະດີການເມືອງສາມຂັ້ນ ສະບັບເລກທີ 456/ຄຈສພ ລົງວັນທີ 13 ມີນາ 2026 ສະພາທິດສະດີສູນກາງພັກໄດ້ມີການຈັດກອງປະຊຸມເພື່ອຄົ້ນຄວ້າພິຈາລະນາຮັບຮອງເອົາຫຼັກສູດທິດສະດີການເມືອງສາມຂັ້ນສະບັບປັບປຸງໃໝ່ນີ້, ລວມມີການປັບປຸງຫຼັກສູດທິດສະດີການເມືອງສາມຂັ້ນ ກໍຄືຂັ້ນຕົ້ນ 3 ເດືອນ, ຂັ້ນກາງ 6 ເດືອນ ແລະ ຂັ້ນສູງ 9 ເດືອນ. ໂດຍແມ່ນເພື່ອເປັນການສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເປັນເອກະພາບກ່ຽວກັບທິດສະດີການເມືອງຢ່າງຖືກຕ້ອງ ໃຫ້ສະມາຊິກພັກເວົ້າລວມ, ເວົ້າສະເພາະກໍແມ່ນສະມາຊິກພັກທີ່ເປັນພະນັກງານນຳພາຄຸ້ມຄອງ, ນາຍທະຫານ ແລະ ນາຍຕຳຫຼວດ ໃຫ້ມີຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວໜ້າຢ່າງບໍ່ຢຸດຢັ້ງ, ເພື່ອເຮັດໃຫ້ທິດສະດີການເມືອງ, ທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ ກາຍເປັນພື້ນຖານແນວຄິດ ແລະ ການກະທຳຂອງພະນັກງານສະມາຊິກພັກ, ນາຍທະຫານ ແລະ ນາຍຕຳຫຼວດ ໃນທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເຮັດໃຫ້ພະນັກງານສະມາຊິກພັກມີຄວາມຮູ້, ມີຄວາມເຂົ້າໃຈ, ມີຄວາມເຊື່ອໝັ້ນ, ສະໜັບສະໜູນ ແລະ ປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ, ຍົກລະດັບຄວາມຮູ້ກ່ຽວກັບແນວທາງຂອງພັກ, ໂດຍສະເພາະກໍແມ່ນນະໂຍບາຍຂອງລັດຢ່າງເລິກເຊິ່ງ, ມີຫຼັກໝັ້ນຢ່າງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈິດໃຈຮັກຊາດ, ຮັບໃຊ້ປະຊາຊົນຢ່າງຈິງໃຈ. ແລະ ໃນໂອກາດດັ່ງກ່າວນີ້, ທ່ານປະທານກອງປະຊຸມກໍໄດ້ເນັ້ນໜັກເຖິງການປັບປຸງຫຼັກສູດໃນເທື່ອນີ້, ຈຸດປະສົງຫຼັກກໍແມ່ນເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃນຖັນແຖວພະນັກງານສະມາຊິກພັກ, ນາຍທະຫານ, ນາຍຕຳຫຼວດ, ກຳແໜ້ນບັນດາຫຼັກມູນທິດສະດີມາກເລນິນ ເປັນຕົ້ນກໍແມ່ນຫຼັກມູນທິດສະດີປັດຊະຍາເສດຖະສາດການເມືອງ, ລັດທິສັງຄົມນິຍົມວິທະຍາສາດ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ, ກົດລະບຽບຂອງພັກ, ແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຂອງພັກ ແລະ ນິຕິກຳຕ່າງໆຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳຂອງລັດໃນແຕ່ລະໄລຍະ, ກຳແໜ້ນຢ່າງເລິກເຊິ່ງວຽກງານກໍ່ສ້າງພັກ ແລະ ວຽກງານຂົນຂວາຍກໍ່ສ້າງຮາກຖານການເມືອງ. ພ້ອມກັນນັ້ນກໍເປັນມູນເຊື້ອ ແລະ ກຳແໜ້ນເນື້ອໃນຈິດໃຈຂອງແນວທາງນະໂຍບາຍຂອງພັກ ແລະ ລັດໃນແຕ່ລະໄລຍະ.